ບອດໂຈກັບລຸງຍາວເຈີມໃຫ້ ທັງທີ່ຊາດນີ້ຊິບໍ່ດັງຄືເຂົາແນ່ບໍ? ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍ ເຈເວົ້າລາວ ໃນຄລິບນີ້ ເປັນເລື່ອງລາວຂໍ້ມູນຂ່າວສານຈາກຟາກຝັ່ງຂອງສາວນ້ອຍລຳເພີນໂຊ ນັ້ນກໍຄືສາວນ້ອຍຮັກແພງ ວະລັນຍາພອນ ນັ້ນເອງ ທ່ານຜູ້ຊົມເນາະ. ທັກທາຍສະບາຍດີກັນຊ່ວງສາຍໆ ບ່າຍໆ ອາກາດກະຮ້ອນກະແຮງເນາະ, ແຕ່ວ່າກະຍັງໄຄແດ່ຈັກໜ້ອຍໜຶ່ງ ມັນມີລົມມາວອຍໆຢູ່ ອາກາດຮ້ອນ ເຮົາກໍເປີດໜ້າຕ່າງ ເປີດປ່ອງຢ້ຽມ ເປີດພັດລົມ ມັນກໍໄດ້ຮັບເອົາອາກາດສົດ ອາກາດເຢັນແລ່ນຜ່ານເຂົ້າມາຢູ່ເນາະ ທ່ານຜູ້ຊົມເນາະ. ອາກາດຢູ່ທາງຝັ່ງວຽງຈັນນີ້ ຮູ້ສຶກວ່າຮ້ອນເອົ້າອຶ້ມຄຶ້ມຢູ່, ບໍ່ຮູ້ວ່າອາກາດທາງຝັ່ງໜອງຄາຍ ທາງອຸດອນ ໜອງຄາຍ ບຶງກອກ ບຶງການ ຮ້ອຍອອກ ຮ້ອຍເອັດ ຂອນແກ່ນ ເປັນຈັ່ງໃດ ທ່ານຜູ້ຊົມຢູ່ແຖວພາກອີສານ ອາກາດຄືກັນກັບປະເທດລາວຫຼືບໍ່ເນາະ? ມີຂໍ້ມູນຂ່າວສານກ່ຽວກັບວົງການໝໍລຳ ກໍເອົາມາແລກປ່ຽນບົດຮຽນນຳກັນເດີ ທ່ານຜູ້ຊົມເນາະ. ອ້າຍຮູ້ສອງ ນ້ອງຮູ້ໜຶ່ງ, ບາງຄັ້ງຂໍ້ມູນທີ່ຂ້ອຍເອົາອອກມາ ມັນກໍອາດຈະບໍ່ໄດ້ຄົບຖ້ວນສົມບູນ, ກໍຕ້ອງຂໍຂອບອົກຂອບໃຈບັນດາ FC ແຟນຄລັບຂອງເຈເວົ້າລາວທັງສອງຝັ່ງໂຂງເນາະ. ຄອຍສະໜັບສະໜູນ, ຄອຍຕຳໜິຕິເຕືອນ, ຄອຍສົ່ງຂໍ້ມູນອັນທີ່ແທ້ຈິງມາໃຫ້. ບາງຄັ້ງຄັນຂໍ້ມູນບໍ່ຖືກ ເຂົາກໍສົ່ງມາບອກ ໂອ້ ເປັນອັນນີ້ເດີ ເປັນອັນນັ້ນເດີ. ເຈເວົ້າລາວກໍຕ້ອງຂໍຂອບບຸນຂອບຄຸນ ຖ້າບໍ່ມີບັນດາທຸກຄົນເປີດໂອກາດໃຫ້ເຈເວົ້າລາວເນາະ ໄດ້ເຮັດຄລິບມາເປັນຜູ້ຕິດຕາມຂອງສິນລະປິນ ກະຊ່ອງຂອງເຈເວົ້າລາວກໍບໍ່ເດີນທາງມາໄກຂະໜາດນີ້ດອກເນາະ ທ່ານຜູ້ຊົມເນາະ. ເລື່ອງລາວຂໍ້ມູນຂ່າວສານມັນເປັນໄປເປັນມາຄືຈັ່ງໃດ ກໍດັ່ງທີ່ພວກເຮົາຮູ້ແຫຼະ, ທັງສອງວົງກໍແມ່ນຢູ່ວ່າເປັນຂອງບອດໂຈ, ແຕ່ວ່າການໃຊ້ຊີວິດບໍລິຫານສ່ວນໃຫຍ່ຄືບອດໂຈຈະໄປໃຊ້ຊີວິດຢູ່ທາງວົງໜຶ່ງເປັນສະສ່ວນໃຫຍ່ ທ່ານຜູ້ຊົມເນາະ. ຄັນໄລ່ເປັນເປີເຊັນນີ້ 90 ເປີເຊັນ ຄືບອດໂຈຈະຢູ່ທາງວົງໜຶ່ງ, ເຫຼືອອີກ 10 ເປີເຊັນເທົ່ານັ້ນ ມີເວລາວ່າງແລ້ວຈຶ່ງມາດູແລວົງສອງ. ຖ້າບໍ່ມີບັນຫາແທ້ໆ ລາວກໍຈະບໍ່ລົງມາທາງວົງສອງເລີຍ ທ່ານຜູ້ຊົມເນາະ. ເພາະສະນັ້ນລະ ຄ່ຳຄືນທີ່ຜ່ານມາມີໂອກາດແລ້ວ ທີ່ບອດໂຈໄດ້ຍ່າງກ້າວເຂົ້າມາດູແລວົງສອງໃນຄ່ຳຄືນທີ່ຜ່ານມາ, ກໍມີຫຼາຍກິດຈະກຳທີ່ບອດໂຈເຮັດຮ່ວມກັບບັນດາສະມາຊິກພາຍໃນວົງ. ໜຶ່ງໃນນັ້ນກໍຄືມາເຮັດຄລິບສັ້ນ ມາເຮັດຄລິບລຽວກັບນ້ອງຮັກແພງ, ດັ່ງທີ່ພວກເຮົາເຈົ້າຄ່ອຍຮູ້ແລ້ວແຫຼະ, ຕັ້ງແຕ່ວົງໜຶ່ງ ແລະ ວົງສອງນີ້ ຖ້າເວົ້າຜູ້ທີ່ມີກະແສໂດ່ງດັງ, ຜູ້ທີ່ປະສົບຜົນສຳເລັດໃນຄລິບລຽວ ກໍປະຕິເສດບໍ່ໄດ້ກໍຄືບອດໂຈ ແລະ ກໍນ້ອງຮັກແພງ ສອງຄົນນີ້. ຄືຄລິບລຽວຂອງເຂົາເຈົ້າສອງຄົນນີ້ນະ ມັນກໍຈະທະລຸລ້ານເກືອບວ່າທຸກຄລິບ ທ່ານຜູ້ຊົມ. ແຕ່ວ່າຂອງບອດໂຈນີ້ແມ່ນຫຼາຍລ້ານໂລດແຫຼະ ຫຼາຍລ້ານ. ແຕ່ນ້ອງຮັກແພງນີ້ກໍເອີ້ນວ່າຫຼາຍລ້ານຄືກັນ 2 ລ້ານ 3 ລ້ານ 4 ລ້ານ ຄືຄລິບລຽວຂອງແຕ່ລະຄລິບນະ ທ່ານຜູ້ຊົມເນາະ. ແຕ່ມັນກໍບໍ່ໝົດທຸກຄລິບດອກ ເຮົາກໍເຂົ້າໃຈ ຄືນ້ອງຮັກແພງຫາກະຫຼິ້ນປະມານ 4 ເດືອນໄດ້ບໍ່ ອັນຄລິບລຽວນີ້ນະເນາະ. ເຊິ່ງມັນແຕກຕ່າງຈາກບອດໂຈ, ບອດໂຈຫຼິ້ນຄລິບລຽວນີ້ຕັ້ງແຕ່ແອຟຟາປະກາດອອກມາວ່າມີຄລິບລຽວໃຫ້ລົງ, ບອດໂຈກໍຊັດກ່ອນໝູ່ໂລດເນາະ ທ່ານຜູ້ຊົມເນາະ. ແລ້ວຟັງດູເໝືອນວ່າມັນຈະເປັນເລື່ອງປົກກະຕິ, ຖ້າບອດໂຈມາແລ້ວກໍຕ້ອງໄດ້ເຈີມໃຫ້, ແຕ່ວ່າຄັ້ງນີ້ມັນພິເສດແດ່ຈັກໜ້ອຍໜຶ່ງ. ເພາະມັນດົນມັນນານມາແລ້ວທີ່ບອດໂຈບໍ່ຄ່ອຍໄດ້ຍ່າງກາຍເຂົ້າມາໃນວົງສອງ ແລະ ມາເຈີມໃຫ້. ແລະ ພິເສດອີກຢ່າງໜຶ່ງກໍຄືນະ ບໍລົມມາຄູອີກທ່ານໜຶ່ງ, ນອກຈາກບອດໂຈເຈີມໃຫ້ແລ້ວ ກໍຍັງມີລຸງຍາວ, ລຸງຍາວເພັດບ້ານແພງ ເປັນຄັ້ງແລກທີ່ມາເຈີມໃຫ້ນ້ອງຮັກແພງ. ເພາະສະນັ້ນລະ ທັງສອງຄົນນີ້ເປັນຄົນທີ່ມີສະກິວ, ເປັນຄົນທີ່ມີບຸນວາສະໜາສູງ, ມີຄວາມສາມາດສູງ. ໃນເມື່ອມາເຈີມມາໃຫ້ນ້ອງຮັກແພງແລ້ວ ມັນກໍຊິມີໂອກາດທີ່ເຮັດໃຫ້ຊີວິດທີ່ເດີນບົນເສັ້ນທາງໝໍລຳນີ້ ມັນຈະກ້າວກະໂດດຂັ້ນຂຶ້ນໄປອີກຂັ້ນໜຶ່ງນະ ທ່ານຜູ້ຊົມເນາະ. ເພາະວ່າມັນເປັນນິມິດໝາຍອັນດີເດ້. ຢູ່ໃນອົງກອນອົງກອນໜຶ່ງ, ຢູ່ໃນວົງວົງໜຶ່ງນີ້, ໂດຍສະເພາະຄືສາວນ້ອຍລຳເພີນໂຊນີ້, ຫຼາຍໆຄົນ ລວມທັງສາວນ້ອຍເພັດບ້ານແພງ ທີ່ຢາກໃຫ້ຫົວໜ້າວົງມາເຈີມມາຫຍັງໃຫ້ກ່ອນຂຶ້ນເວທີ ກໍບໍ່ມີໂອກາດນັ້ນ. ແຕ່ວ່າທຸກຄັ້ງຖ້າບອດໂຈມາທາງວົງສອງ ກໍຈະໄດ້ມາເຮັດແບບນີ້ໃຫ້ນ້ອງຮັກແພງເປັນປະຈຳປະຈຳ. ນ້ອງຮັກແພງກໍຈະໄປກາບຂໍພອນນຳບອດໂຈ ເພື່ອວ່າໃຫ້ການສະແດງໃນຄ່ຳຄືນນີ້ໃຫ້ມັນລາບລື່ນຂຶ້ນກວ່າເກົ່ານັ້ນເອງ ທ່ານຜູ້ຊົມເນາະ. ອັນນີ້ຄືເລື່ອງລາວຂໍ້ມູນຂ່າວສານ ດັ່ງທີ່ພວກເຈົ້າເຫັນຢູ່ທາງຕົ້ນຄລິບນັ້ນແຫຼະ. ນອກຈາກບອດໂຈແລ້ວກໍຍັງມີອ້າຍຍາວຂອງເພິ່ນກໍໄດ້ເຮັດຄືກັນເນາະ ທ່ານຜູ້ຊົມເນາະ. ພວກເຈົ້າກໍຈະເຫັນຂ່າວໆ ແລະ ວິດີໂອຂ້ອຍເອົາມາໃຫ້ ຫຍິບຍົກມາໃຫ້ພວກເຈົ້າເບິ່ງເນາະ. ເຖິງວ່າອ້າຍຍາວນີ້ນະ ລາວຈະເປັນໂຕຕະຫຼົກ ແຕ່ຢ່າລືມວ່າຄຳເວົ້າຄຳຈາຂອງລາວນີ້ ກ່ຽວກັບເລື່ອງພະພຸດທະສາສະໜາ ກ່ຽວກັບເລື່ອງດີໆນີ້ ອອກຈາກປາກລາວໄດ້ທັງນັ້ນໝົດ. ລາວເປັນຄົນປາກເຂັດ ລາວເປັນຄົນປາກຫຍັງ ເພາະເປັນໝໍພອນຄົນໜຶ່ງ ພາສາລາວວ່າເປັນໝໍພອນຄົນໜຶ່ງ. ເພາະນັ້ນສິ່ງທີ່ອອກຈາກປາກຂອງລາວລ້ວນແລ້ວແຕ່ກ່ຽວກັບພະພຸດທະສາສະໜາ ລ້ວນແລ້ວແຕ່ສິ່ງມົງຄຸນທັງນັ້ນ. ແລະ ຖ້າລາວໄດ້ເຈີມ ຖ້າລາວໄດ້ເວົ້າໄດ້ວ່າເນາະ ລາວອວຍພອນໃຫ້ຜູ້ໃດ ໂອກາດທີ່ປະສົບຜົນສຳເລັດນັ້ນມັນກໍມີສູງ ທ່ານຜູ້ຊົມ. ນີ້ຖືວ່າເປັນນິມິດໝາຍອັນທີ່ດີ ເພື່ອວ່າມາສ້າງຂວັນກຳລັງໃຈ. ນານໆທີບອສໂຈຈະໄດ້ມາຄັ້ງໜຶ່ງ. ເພາະສະນັ້ນແລ້ວ ນ້ອງຮັກແພງກໍບໍ່ພາດໂອກາດໄປກາບເນາະ ໄປກາບຂໍພອກຂໍພອນ. ຢາກໃຫ້ມັນມີພາບບັນຍາກາດແບບນີ້ຕະຫຼອດໄປ ທ່ານຜູ້ຊົມ FC ທຸກຄົນ ຄິດວ່າຈັ່ງໃດ? ຄິດຄືເຈເບົາລາວຫຼືບໍ່ເນາະ? ເອົາແຫຼະ ບາງຄົນກໍວ່າພໍ່ມາຫາ ບາງຄົນກໍວ່າບອສມາຫາ ກໍແລ້ວແຕ່ຜູ້ຊິເວົ້າ ເວົ້າເອີ້ນພໍ່ກໍໄດ້ ເອີ້ນບອສກໍໄດ້ ທັງບອສໂຈບໍ່ໄດ້ຫ້າມນ້ອງຮັກແພງເລີຍ. ເພາະວ່າເປັນຫຍັງຈຶ່ງໃຫ້ນ້ອງຮັກແພງເອີ້ນພໍ່? ເອີ້ນພໍ່ນີ້ກະໃນນາມທີ່ນ້ອງຮັກແພງລຸ້ນລາວຄາວດຽວກັນກັບລຸ້ນລູກ ມັນໄລ່ອາຍຸໃສ່ກັນແລ້ວມັນຫ່າງກັນເກີນໄປ ທີ່ຈະເອີ້ນວ່າອ້າຍ ທີ່ຈະເອີ້ນວ່າລຸງ. ເພາະສະນັ້ນແລ້ວມັນສົມທຽບເໝາະສົມເອີ້ນວ່າພໍ່ໄດ້. ສະນັ້ນນ້ອງຮັກແພງກໍສາມາດເອີ້ນບອສໂຈເອີ້ນວ່າພໍ່ໄດ້. ແຕ່ FC ບາງຄົນກໍວ່າຢ່າເອີ້ນວ່າພໍ່ເດີ ເຂົາບໍ່ແມ່ນພໍ່. ການທີ່ເຮົາເອີ້ນໃຜຈັກຄົນວ່າພໍ່ ບໍ່ຈຳເປັນວ່າບຸກຄົນນັ້ນຕ້ອງຮັບເຮົາເປັນລູກບຸນທຳ ບໍ່ເລີຍ. ແຕ່ຂ້ອຍບໍ່ເຂົ້າໃຈເດ້ ປະເພນີວັດທະນະທຳທາງຝັ່ງໄທຈະແຕກຕ່າງຈາກຝັ່ງລາວບໍ່? ສຳລັບຄືຂ້ອຍນີ້ ຂ້ອຍສາມາດເອີ້ນພໍ່ໄດ້ໝົດທຸກຄົນຢູ່ໃນປະເທດລາວນີ້ ຂ້ອຍເອີ້ນພໍ່ໄດ້. ຢູ່ໃນໄທຂ້ອຍກໍເອີ້ນພໍ່ໄດ້. ແຕ່ຖ້າວ່າບຸກຄົນນັ້ນມາໄລ່ອາຍຸແລ້ວລຸ້ນລາວຄາວດຽວກັບພໍ່ຂອງຂ້ອຍ ແລ້ວມາໄລ່ສະເລ່ຍອາຍຸໃສ່ຂ້ອຍກັບລາວ ວ່າຂ້ອຍສ່ຳກັບລຸ້ນລູກຂອງລາວ ຂ້ອຍກໍສາມາດເອີ້ນລາວເປັນພໍ່ໄດ້ ເອີ້ນວ່າຄຳວ່າພໍ່ໄດ້. ອັນນີ້ຄືປະເພນີວັດທະນະທຳທາງຝັ່ງລາວ. ແຕ່ບໍ່ຮູ້ວ່າທາງຝັ່ງໄທເຂົາມີການແບ່ງແຍກບໍ່? ຖ້າບຸກຄົນນັ້ນບໍ່ແມ່ນພໍ່ແທ້ ຖ້າບຸກຄົນນັ້ນບໍ່ເອີ້ນວ່າເຈົ້າເປັນລູກບຸນທຳ ບໍ່ສາມາດເອີ້ນພໍ່ໄດ້ບໍ່? ອັນນີ້ລັກສະນະຄືຂ້ອຍຢາກຖາມໄປນຳຄົນທີ່ມີອະຄະຕິຕໍ່ນ້ອງຮັກແພງຫັ້ນນະ. ແຕ່ຂ້ອຍຮູ້ດີແຫຼະ ວັດທະນະທຳປະເພນີລາວກັບໄທມັນຄືກັນ 99% ພຸ້ນແຫຼະ ແລະ ອາດຈະຄືກັນກັບເຈເບົາລາວເວົ້ານີ້ແຫຼະ. ແຕ່ມັນຈະມີພວກໜຶ່ງ ພວກທີ່ບໍ່ຊຶມຊັບ ບໍ່ຮູ້ຈັກວັດທະນະທຳ ໃນເມື່ອເຫັນນ້ອງຮັກແພງເອີ້ນວ່າພໍ່ໂຈ ພໍ່ໂຈ ກໍເກີດຂັດຂ້ອງໝອງໃຈ ຄືຊິດີ້ນຕາຍແງກໆນະ ຄ້າຍໆຄືນ້ຳຖ້ວມປາກ ແລ້ວພະຍາຍາມບ້ວນ ຊິຕາຍຫັ້ນນະ. ແບບບໍ່ຍອມໃຫ້ຮ້ອງເລີຍຫັ້ນນະ ບໍ່ຍອມໃຫ້ຮ້ອງ. ມັນມີພວກນີ້ຢູ່ເດ້ເນາະ. ເອົ້າ ເວົ້າໄປເວົ້າມາກໍກ່ຽວໃສ່ເລື່ອງດຣາມາ ບໍ່ເວົ້າມັນແຫຼະເນາະ. ອັນນີ້ຄືເລື່ອງດີໆ ເອົາມາຝາກມາຕ້ອນກັນພຽງສ່ຳນີ້ລະ. ຝາກທຸກຄົນກົດໄລກົດແຊເນາະ ກົດຕິດຕາມ ເພື່ອຈະບໍ່ພາດເລື່ອງລາວດີໆ ກ່ຽວກັບສິນລະປິນ ໂດຍສະເພາະຮັກແພງອຸ້ງອິງ ແລະ ນ້ອງອາອາຍແບບນີ້ຕະຫຼອດໄປ. ໃຜມີຄຳຕຳໜິຕິຊົມ ຄວາມຄິດຄວາມເຫັນ ກໍສົ່ງມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.